ກິນລາບຟານ ເຮົາມີລາບຟານມາຈາກປ່າ ອາຫານເຮົາແຊບໆເລີຍມື້ນີ້ນະ ເບິ່ງນີ້ເປັນລາບຟານສົດໆເລີຍລະ ຈະມີເມນູ ຢູ່ຫ້ອງຄືເກົ່າ ແຊບໆ ຢູ່ຫ້ອງເຊົ່າຄືເກົ່າ ພົບກັບຂ້າພະເຈົ້າ ສຸກແຊນແນວ ຫຼື ຜູ້ບ່າວບ້ານນອກ ມາກິນເຂົ້ານຳກັນເດີພີ່ນ້ອງ. ມື້ນີ້ເຮົາມີເມນູດີໆມື້ນີ້ ນັ້ນກໍຄືລາບຟານ ແຊບໆເລີຍລະນີ້ ລາບຟານ ຊິມາກິນນຳກັນ ແລ້ວກໍຕົ້ມຟານ ຕົ້ມເຄື່ອງໃນຟານອັນນີ້ນະ ເຈົ້າ ເຈົ້າດີ ແລ້ວກໍສົ້ມຜັກບົວ ສົ້ມຜັກບົວ ໂອ້ ຫາຍາກພີ່ນ້ອງເອີຍ ອາຫານແບບບ້ານນອກເຮົານີ້ແຫຼະ. ມາເດີ ບາດນີ້ມາກິນນຳກັນນະ ມາລອງກິນ ອັນນີ້ສົ້ມຜັກບົວນີ້ ນີ້ເປັນໂຕໜຶ່ງທີ່ກິນຟານຊິ ຟານມາຈາກຊຽງຂວາງ ເຂົາເຈົ້າເອົາມາຝາກ ກໍເລີຍມາເຮັດກ້ອຍຟານ ແຕ່ວ່າບໍ່ໄດ້ຖ່າຍຂັ້ນຕອນໃນການເຮັດຊ້ຳສູ່ພີ່ນ້ອງ. ມາ ມາພີ່ນ້ອງ ມາກິນລາບຟານກ່ອນ. ສົ້ມຜັກບົວ ສົ້ມຜັກບົວ ໂອ້ຍ ແຊບ ໆ ຈະອັດວິດີໂອຊື່ຕິຫັ້ນ ອັດວິດີໂອ ລົງທ້າຍໄລຟ໌ສົດເຟສບຸກກັນສະຫຼັງນີ້ ບໍ່ ອັນນັ້ນ ເຮົາຍັງຊິໄປຕັດຕໍ່ອີກເດ້ ລົງຢູທູບ. ເຊຟກະທະເຫຼັກວ່າຊັ້ນ ເຊຟກະທະເຫຼັກ ສັດປ່າ ແຕ່ວ່າເຮົາບໍ່ກ້າກິນດິບ ແຕ່ວ່າຈັກມື້ໜຶ່ງເນາະ ຊິມາລອງເຮັດດິບໆມາກິນນະ. ໂອ້ຍ ແຊບເປັນຫຍັງເລີຍພີ່ນ້ອງເອີຍ. ໃສ່ໝາກແຂ້ນອີກໜ້ອຍໜຶ່ງ ໂອ້ ແຊບ. ມາເດີພີ່ນ້ອງເດີ ກ້ອຍຟານເຮົາ ແຊບພີ່ນ້ອງ. ອັນນີ້ກ້ອຍຟານມາຈາກ ຕົ້ມຟານນະ. ແຊບໆ. ກິນເຂົ້າເດິກແດ່ ບາດ ເອົາ ບໍ່ກິນເຂົ້າ ຍັງ 25 ດຽວຍັງ 25 ກ້ອຍຟານແບບຈຸຈຸ ຈຸເນາະ ຈຸດ້ວຍກັນເນາະ ມັນຈະເປັນຊິກິນປາ ເຂົ້າໜຽວ ສະຕິກກີໄຣສ໌ ອັນນີ້ ກໍຢ່າລືມກົດ Subscribe ແລະ ກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີ. ດູທັງກ້ອງຄລິບຢູ່ເລີຍ. ແລ້ວກໍກົດກະດິ່ງນຳພ້ອມ ເພື່ອຈະໄດ້ຕິດຕາມຄລິບໃໝ່ໆທັນເວລາ. ມື້ນີ້ບໍ່ມີຫຍັງກິນ ແຕ່ວ່າເສຍດາຍບໍ່ໄດ້ຖ່າຍເອົາຕອນອັນນັ້ນ ແຕ່ວ່າອັນນີ້ຂົ້ວແລ້ວເນາະ ຂົ້ວແລ້ວ ເຮົາບໍ່ຂົ້ວມັນຈະແດງໆ ແຕ່ວ່າເຮົານີ້ບໍ່ທັນກ້າກິນດິບເລີຍເນາະ. ຫວານ. ຟານມາແຕ່ຊຽງຂວາງ. ອັນນີ້ສົ້ມຜັກບົ່ວ ສົ້ມຜັກບົ່ວ. ລາບຟານ. ແຕ່ວ່າຕົ້ມຟານນີ້ ມັນຊິຈາງໆ ໜ້ອຍໜຶ່ງ. ອັດວິດີໂອສຽງໄດ້ຍິນບໍ່? ບໍ່ໄດ້ຍິນຕິສຽງ. ໄດ້ຍິນແລ້ວ. ແຕ່ວ່າຕັດອອກ ບໍ່ເປັນຫຍັງແມ່ນບໍ່?